ບາຍດີທ່ານຜູ້ຊົມ, ຕ້ອນຮັບສູ່ລາຍການ Talk Time ກັບຂ້າພະເຈົ້າ ແມັກ. ເລື່ອງໃນ EP ນີ້ກໍວ່າດ້ວຍເລື່ອງຂອງແຮງງານ ແລະກໍປະເທດໄທ. ເຊິ່ງປະເທດໄທນັ້ນກໍໄດ້ວ່າເປັນຄວາມຝັນ, ເປັນຄວາມຫວັງ ແລະກໍເປັນທີ່ເພິ່ງໃຫ້ກັບແຮງງານສາມປະເທດເນາະ, ກໍຄືມຽນມາ, ກຳປູເຈຍ ແລະກໍ ສປປ ລາວ ທ່ານຜູ້ຊົມ. ເຮົາລອງຄິດເບິ່ງວ່າ ຖ້າວ່າບໍ່ມີໄທນັ້ນເປັນທີ່ເພິ່ງເນາະ, ແຮງງານເຫຼົ່ານີ້ຈະເປັນແນວໃດເນາະ? ຊີວິດແຮງງານລ້ານ, 2 ລ້ານ, 3 ລ້ານຄົນ ຈະເປັນແນວໃດທ່ານຜູ້ຊົມ? ແລ້ວກໍອີກປະເດັນໜຶ່ງກໍຄື ອິນໂດເນເຊຍ ແລ້ວກໍມາເລເຊຍ ກໍເປັນສອງປະເທດໃນເພື່ອນບ້ານອາຊຽນ ທີ່ວ່າມີຄ່າແຮງນັ້ນຂັ້ນຕ່ຳສູງກວ່າປະເທດໄທທ່ານຜູ້ຊົມ. ແຕ່ວ່າເປັນຫຍັງແຮງງານຈາກສາມປະເທດເຫຼົ່ານີ້ຈຶ່ງເລືອກມາທີ່ປະເທດໄທເນາະ, ຄືຄວາມຫວັງ ຄືທີ່ເພິ່ງທ່ານຜູ້ຊົມ. ເຮົາຈະມາໂອ້ລົມກັນກ່ຽວກັບເລື່ອງຂອງປະເດັນທີ່ແມັກໄດ້ກ່າວໄປເນາະ, ແລ້ວກໍເລື່ອງຂອງຂໍ້ມູນຕົວເລກ, ຈຳນວນແຮງງານ ແລ້ວກໍເມັດເງິນທີ່ວ່າແຮງງານຈາກສາມປະເທດນີ້ສົ່ງກັບຄືນສູ່ປະເທດທ່ານຜູ້ຊົມ. ເຊິ່ງປະເທດໄທນັ້ນກໍວ່າໄດ້ວ່າເປັນໜຶ່ງໃນສູນກາງແຮງງານຂອງອາຊຽນເນາະ, ທີ່ວ່າມີແຮງງານຈາກປະເທດເພື່ອນບ້ານນັ້ນເຂົ້າມາທຳງານເປັນຈຳນວນຫຼາຍ, ໂດຍສະເພາະກໍຄືສາມປະເທດທີ່ວ່າແມັກໄດ້ກ່າວໄປເນາະທ່ານຜູ້ຊົມ, ເຊິ່ງໄດ້ເຂົ້າມາມີບົດບາດສຳຄັນໃນການຂັບເຄື່ອນອຸດສາຫະກຳ, ການກໍ່ສ້າງ ແລະກໍການບໍລິການຂອງໄທທ່ານຜູ້ຊົມ. ແນ່ນອນວ່າການທີ່ມີແຮງງານຫຼັ່ງໄຫຼເຂົ້າໄປໄທເປັນຈຳນວນຫຼາຍເນາະ, ມັນກໍມີຂໍ້ດີແລ້ວກໍຂໍ້ເສຍ. ຂໍ້ເສຍກໍຄືດັ່ງທີ່ມັນມັກມີໃນປະເດັນໃນໂຊຊຽວເນາະວ່າ ແຮງງານທີ່ເຂົ້າໄປສ້າງຄວາມວຸ່ນວາຍ, ເຂົ້າໄປສ້າງຄວາມເດືອດຮ້ອນ ຫຼືວ່າໄປທຳຕົວອາລະວາດໄປກ່າງກໍມີເນາະ, ແລ້ວກໍອາດຈະມີການເຂົ້າໄປແຍ່ງງານ, ແຍ່ງອາຊີບ, ແຍ່ງຕຳແໜ່ງທ່ານຜູ້ຊົມ. ແຕ່ວ່າກໍນັ້ນແຫຼະ, ຖ້າປະເມີນໂດຍລວມໆທ່ານຜູ້ຊົມ, ຈາກທີ່ຜູ້ຊ່ຽວຊານຫຍັງກໍໄດ້ວິເຄາະເນາະວ່າ ມັນມີຕຳແໜ່ງວ່າງຢູ່ໃຫ້ອັນແຮງງານຈາກເພື່ອນບ້ານເຂົ້າມາທຳ, ກໍເປັນຕຳແໜ່ງທີ່ຄົນໄທນັ້ນບໍ່ຄ່ອຍຈະເຮັດເນາະ, ກໍເປັນວຽກ 3D ເຊັ່ນວ່າ dangerous ກໍຄືອັນຕະລາຍເນາະ, ແລ້ວກໍ difficult ກໍຄືງານຍາກທ່ານຜູ້ຊົມ, ແລ້ວກໍ dirty ກໍຄືງານເປິເປື້ອນ, ກໍເປັນງານໜັກເນາະ, ງານໜັກ, ງານອັນຕະລາຍ ແລ້ວກໍງານທີ່ເປິເປື້ອນກ່ຽວກັບການທຳຄວາມສະອາດທໍ່ນ້ຳຕ່າງໆ, ກໍເປັນແຮງງານຈາກເພື່ອນບ້ານນີ້ແຫຼະທີ່ວ່າເຂົ້າມາທົດແທນເນາະ, ແລ້ວກໍມີສ່ວນທີ່ວ່າເຮັດໃຫ້ປະເທດໄທນັ້ນມັນຂັບເຄື່ອນເນາະ, ກໍເປັນຟັນເຟືອງອັນໜຶ່ງທ່ານຜູ້ຊົມ. ມັນກໍມີຂໍ້ດີແລ້ວກໍຂໍ້ເສຍເນາະ, ການທີ່ມີແຮງງານຫຼັ່ງໄຫຼເຂົ້າມາທ່ານຜູ້ຊົມ, ກໍມີທາງເລືອກໃຫ້ກັບຜູ້ຈ້າງເນາະ ໄດ້ຄັດສັນແຮງງານ, ແຮງງານຝີມືບໍ, ແຮງງານຄຸນນະພາບບໍ, ແລ້ວກໍເອົາແຮງງານດິບເນາະ, ແຕ່ວ່າຄ່າແຮງກໍຕ່ຳທ່ານຜູ້ຊົມ. ຖ້າເວົ້າເຖິງຈຳນວນແຮງງານຕ່າງດ້າວທ່ານຜູ້ຊົມ, ສາມປະເທດເນາະ ທີ່ວ່າທຳງານໃນປະເທດໄທ, ຈຳນວນແຮງງານທ່ານຜູ້ຊົມ, ຂໍ້ມູນຈາກຕົ້ນປີ 2567 ທ່ານຜູ້ຊົມ, ໜຶ່ງເລີຍກໍຄືມຽນມາ ຫຼືພະມ້າເນາະ, ແນ່ນອນວ່າເປັນອັນດັບທີໜຶ່ງ ໂດຍປະມານທ່ານຜູ້ຊົມ, ປະມານກໍຄື 1,400,000 ກວ່າຄົນ, ແຕ່ວ່າຄວາມເປັນຈິງກໍອາດຈະຫຼາຍກວ່ານັ້ນເນາະ, ກວມເອົາ 60% ຂອງແຮງງານສາມປະເທດທ່ານຜູ້ຊົມ, ຫຼາຍທີ່ສຸດເນາະ. ສອງກໍຄືກຳປູເຈຍ ປະມານ 500,000 ຄົນ, ນີ້ຄືປະມານ, ແຕ່ວ່າຄວາມຈິງອາດຈະຫຼາຍກວ່ານັ້ນເນາະ, ກວມເອົາ 22% ຂອງແຮງງານສາມປະເທດ, ສ່ວນໃຫຍ່ກໍມາຈາກຈັງຫວັດຊາຍແດນທ່ານຜູ້ຊົມ. ແລະ ສາມກໍຄື ສປປ ລາວເນາະ, ປະມານ 400,000 ຄົນ, ກວມເອົາ 18% ຂອງແຮງງານສາມປະເທດທີ່ວ່າເຂົ້າມາທຳງານທີ່ປະເທດໄທ, ສ່ວນໃຫຍ່ກໍຢູ່ໃນພາກອີສານ ແລ້ວກໍກຸງເທບມະຫານະຄອນທ່ານຜູ້ຊົມ. ລວມສາມປະເທດກໍຄືຈາກປະມານທີ່ກ່າວມາກໍຄືລວມກັນທີ່ 2,300,000 ກວ່າຄົນເນາະ, ກໍຄືລວມທັງຂຶ້ນທະບຽນ ແລ້ວກໍລໍຜ່ອນຜັນ. ແຕ່ວ່າຍັງມີອີກເຂົ້າມາແບບວ່າຜິດກົດໝາຍທ່ານຜູ້ຊົມ, ລັກລອບເຂົ້າມາຜິດກົດໝາຍຕ່າງໆເນາະ, ອາດຈະຮອດ 3 ລ້ານຄົນທ່ານຜູ້ຊົມ, 3 ລ້ານກວ່າຄົນ, 4 ລ້ານຄົນກໍເປັນໄປໄດ້ເນາະ. ແຕ່ວ່ານີ້ກໍຄືຕົວເລກປະມານທີ່ວ່າມີການຂຶ້ນທະບຽນ ແລ້ວກໍມີການຜ່ອນຜັນເນາະ, ມັນຈຶ່ງ ເວົ້າງ່າຍກໍຄືເປັນຈຳນວນແຮງງານທີ່ວ່າຢູ່ໃນລະບົບເນາະ, ເຮັດໃຫ້ມັນມີການນັບເປັນຕົວເລກໄດ້, ແຕ່ວ່ານອກລະບົບເຮົາກໍບໍ່ຮູ້ເນາະ, ອາດຈະຫຼາຍກວ່ານີ້ທ່ານຜູ້ຊົມ. ຂໍ້ຕໍ່ມາກໍຄືເປັນຫຍັງແຮງງານຈາກສາມປະເທດເຫຼົ່ານີ້ຈຶ່ງເລືອກວ່າໄທນັ້ນເປັນຄວາມຫວັງ ແລ້ວກໍເປັນທີ່ເພິ່ງ, ຈຶ່ງເລືອກມາປະເທດໄທເນາະ, ແທນທີ່ຈະແບ່ງກັນໄປອິນໂດເນເຊຍ ຫຼືວ່າມາເລເຊຍແດ່ ທີ່ກໍເປັນເພື່ອນບ້ານໃນພູມິພາກ ແລ້ວກໍມີຄ່າແຮງຂັ້ນຕ່ຳທີ່ວ່າສູງກວ່າປະເທດໄທທ່ານຜູ້ຊົມ. ເຊິ່ງຖ້າເປັນສິງກະໂປ ອັນນີ້ເຮົາຈະຕັດອອກເນາະ, ເພາະສິງກະໂປແນ່ນອນວ່າຄ່າຈ້າງຄ່າແຮງມັນສູງ, ແຕ່ເວົ້າເຖິງທັກສະທ່ານຜູ້ຊົມ, ແຮງງານທີ່ຕ້ອງການທັກສະເນາະ ກໍຄືແຮງງານສະເພາະດ້ານທ່ານຜູ້ຊົມ, ແລ້ວກໍເລື່ອງຂອງພາສາຕ່າງໆ, ສິງກະໂປກໍອາດຈະຕັດອອກໄປເນາະ. ເຮົາຈະມາເວົ້າເຖິງມາເລເຊຍ ແລ້ວກໍອິນໂດເນເຊຍເນາະ ທີ່ວ່າມັນໃກ້ຄຽງກັບປະເທດໄທ. ໃນເລື່ອງຂອງຄະນະເສດຖະກິດ ແລ້ວກໍອຸດສາຫະກຳຕ່າງໆເນາະ ກໍຄືມັນມີຕຳແໜ່ງງານເນາະ ກໍຄືມັນເປັນປະເທດທີ່ມີພື້ນທີ່ທີ່ຄ່ອນຂ້າງຈະໃຫຍ່ ສູສີກັບໄທ. ຖ້າເປັນສິງກະໂປນີ້ເປັນປະເທດໝູ່ເກາະນ້ອຍໆ ອາດຈະບໍ່ມີຕຳແໜ່ງງານທີ່ວ່າຕ້ອງການຄົນກໍ່ສ້າງ, ຄົນສະອາດ ແລ້ວກໍຕ່າງໆເນາະ ງານບໍລິການຕ່າງໆ ກໍຄືເນັ້ນສະເພາະຈຸດທ່ານຜູ້ຊົມ. ເຫດຜົນທີໜຶ່ງເລີຍກໍຄືພູມິສາດ ແລ້ວກໍໄລຍະທາງທ່ານຜູ້ຊົມ. ຂໍ້ນີ້ແນ່ນອນເນາະ ເພາະວ່າລາວ, ມຽນມາ ແລ້ວກໍກຳປູເຈຍເນາະ ກໍຄືເປັນສາມປະເທດທີ່ວ່າອ້ອມໄທເນາະ. ເວົ້າງ່າຍໆ ຄືມັນມີຊາຍແດນຕິດກັບປະເທດໄທທ່ານຜູ້ຊົມ ເຮັດໃຫ້ຕົ້ນທຶນໃນການຂ້າມແດນນັ້ນມັນຕ່ຳ ແລ້ວກໍຂ້າມໄປໄດ້ງ່າຍທ່ານຜູ້ຊົມ ຫຼືອາດຈະມີການລັກລອບເຂົ້າໄປກໍມີເນາະ ຜິດກົດໝາຍ. ຖ້າເປັນອິນໂດເນເຊຍກໍຄືເປັນປະເທດໝູ່ເກາະທ່ານຜູ້ຊົມ ຕ້ອງໄດ້ຂ້າມນ້ຳຂ້າມທະເລໄປເນາະ ເຮັດໃຫ້ມີຄ່າໃຊ້ຈ່າຍທີ່ວ່າສູງສຳລັບຈະໄປອິນໂດເນເຊຍ ແລ້ວກໍມາເລເຊຍທ່ານຜູ້ຊົມ. ຂໍ້ນີ້ກໍຄືສຳຄັນຫຼາຍ. ສອງກໍຄືພາສາ ແລ້ວກໍວັດທະນະທຳທີ່ວ່າໃກ້ຊິດກັນທ່ານຜູ້ຊົມ ໂດຍສະເພາະກໍຄືໄທກັບລາວເນາະ. ອັນນີ້ແນ່ນອນ ຄືທີ່ແມັກເວົ້າພາສາລາວຢູ່ຕອນນີ້ ທ່ານຜູ້ຊົມຄົນໄທເບິ່ງກໍເຂົ້າໃຈບໍ່ທ່ານຜູ້ຊົມ? ອັນນີ້ກໍຄົງຈະບໍ່ຕ້ອງບັນຍາຍຫຍັງຫຼາຍເນາະ ເລື່ອງຂອງພາສາເນາະ ຫຼືວ່າຈະເປັນກຳປູເຈຍ ແລ້ວກໍພະມ້າເນາະ ແນ່ນອນວ່າກໍໄດ້ຮັບອິດທິພົນພາສາຈາກໄທເປັນຈຳນວນຫຼາຍເນາະ ຈາກການເສບຂ່າວ ເບິ່ງໜັງ ຟັງເພງທ່ານຜູ້ຊົມ ກໍເຂົ້າໃຈພາສາໄທເນາະ. ຈຶ່ງຂະໜານນາມວ່າໄທນັ້ນອາດຈະເປັນພາສາສາກົນ ກໍຄືເປັນພາສາອັງກິດໃນອາຊຽນເນາະ ເພາະວ່າມີຫຼາຍປະເທດແຫຼະທີ່ວ່າເຂົ້າໃຈພາສາໄທທ່ານຜູ້ຊົມ ເຊິ່ງເຂົ້າໃຈງ່າຍກວ່າອິນໂດເນເຊຍ ແລ້ວກໍມາເລເຊຍ. ຂໍ້ນີ້ແນ່ນອນເນາະ ເລື່ອງຂອງພາສາ ແລະກໍວັດທະນະທຳທ່ານຜູ້ຊົມ ກໍບໍ່ຕ້ອງຈຳເປັນທີ່ວ່າຈະຕ້ອງປັບຕົວຫຼາຍເນາະ. ແລ້ວກໍບາງຄົນນັ້ນກໍມີຍາດ ຫຼືວ່າຄົນຮູ້ຈັກຢູ່ທີ່ໄທຢູ່ແລ້ວ ເຮັດໃຫ້ມີໂອກາດໃນການຂ້າມໄປ ແລ້ວກໍຊອກຫາງານໄດ້ງ່າຍທ່ານຜູ້ຊົມ. ສາມກໍຄືເຄືອຂ່າຍແຮງງານ ແລ້ວກໍນາຍໜ້າທ່ານຜູ້ຊົມ. ໄທນັ້ນມີເຄືອຂ່າຍນາຍໜ້າ ຫຼືວ່າໂບຣກເກີແຮງງານທ່ານຜູ້ຊົມ ກໍຄືມີຈຳນວນຫຼາຍ ແລ້ວກໍມີລະບົບຮັບແຮງງານແບບຖືກກົດໝາຍ ກໍຄືມາຜ່ານ MOU ທ່ານຜູ້ຊົມ ເຮັດໃຫ້ມີແຮງງານຈຳນວນຫຼາຍເນາະ ທີ່ວ່າຕ້ອງການມາທຳງານທີ່ປະເທດໄທແບບສະບາຍໃຈເນາະ ມາຜ່ານພວກນາຍໜ້າ ແລ້ວກໍໂບຣກເກີແຮງງານພວກນີ້ແຫຼະ ເຮັດໃຫ້ຖືກກົດໝາຍຜ່ານ MOU ແລ້ວກໍມີແຮງງານລຸ້ນກ່ອນເນາະ ທີ່ວ່າຂ້າມໄປທຳງານທີ່ປະເທດໄທກ່ອນໜ້າເນາະ ເຮັດໃຫ້ມີການຊ່ວຍແນະນຳທີ່ພັກ ທີ່ທຳງານ ແລະກໍຊ່ອງທາງສະໝັກໃຫ້ກັບຜູ້ທີ່ຈະເດີນທາງໄປທຳງານທີ່ປະເທດໄທທ່ານຜູ້ຊົມ. ສີ່ກໍຄືເສດຖະກິດຂອງໄທນັ້ນມີຂະໜາດທີ່ວ່າໃຫຍ່ກວ່າເນາະ. ໄທນັ້ນມີອຸດສາຫະກຳທີ່ວ່າຫຼາກຫຼາຍ ເຊັ່ນວ່າງານກໍ່ສ້າງ, ໂຮງແຮມ, ຮ້ານອາຫານ, ກະເສດ ແລ້ວກໍອີກອື່ນໆເນາະ ທີ່ວ່າຕ້ອງການແຮງງານຈາກສາມປະເທດທ່ານຜູ້ຊົມ ກໍຄືມີຄວາມຕ້ອງການແຮງງານລາຄາຖືກເນາະ ກໍຄືທັກສະຕ່ຳ. ເວົ້າຕົງກໍຄືເປັນແຮງງານດິບທ່ານຜູ້ຊົມ ກໍຄືໃຫ້ໂອກາດກັບທຸກຄົນແມ່ນບໍ່? ຖ້າວ່າຈະໄປອິນໂດເນເຊຍ, ມາເລເຊຍນີ້ອາດຈະເຈາະຈົງເນາະ ແລ້ວກໍອາດຈະຊອກງານຍາກ ເນື່ອງຈາກວ່າມັນເວົ້າເລື່ອງຂອງທີ່ວ່າມີຄວາມຕ້ອງການແຮງງານທີ່ວ່າເປັນແຮງງານດິບເນາະ ກໍຄືບໍ່ຕ້ອງມີທັກສະທ່ານຜູ້ຊົມ ກໍຄືໃຫ້ໂອກາດເນາະ. ຖ້າໄປສິງກະໂປນີ້ກໍແນ່ນອນສະເພາະເຈາະຈົງນະທີ່ເຮົາໄດ້ເວົ້າໄປນັ້ນ ຫຼືວ່າມາເລເຊຍກັບອິນໂດເນາະ ກໍອາດຈະບໍ່ສະດວກຄືກັບປະເທດໄທ. ແຕ່ວ່າໄທນັ້ນກໍຄືໃຫ້ແຮງງານກັບແຮງງານທີ່ວ່າບໍ່ມີທັກສະເນາະ ກໍໄດ້ຄ່າແຮງທີ່ວ່າສູງກວ່າປະເທດຕົວເອງຫຼາຍທ່ານຜູ້ຊົມ. ຫົກກໍຄືການຢູ່ແບບທີ່ວ່າຜິດກົດໝາຍງ່າຍກວ່າທ່ານຜູ້ຊົມ. ອັນນີ້ເຮົາກໍເວົ້າຕົງໆເນາະ ເພາະວ່າມັນກໍມີຢູ່ແລ້ວແນ່ນອນ. ໄທນັ້ນມີຊ່ອງໂຫວ່ເລື່ອງຂອງແຮງງານຜິດກົດໝາຍ ເຊິ່ງເຮັດໃຫ້ບາງຄົນນັ້ນເຂົ້າມາໄດ້ງ່າຍກວ່າປະເທດອື່ນໆເນາະ. ບາງຄົນກໍເຂົ້າມາຜ່ານທາງຊ່ອງທາງທຳມະຊາດທ່ານຜູ້ຊົມ ແຕ່ວ່າກໍອາດຈະມີຄວາມສ່ຽງເນາະ ຖ້າວ່າຖືກນາຍຈ້າງເອົາປຽບ ອັນນີ້ກໍບໍ່ສາມາດທີ່ຈະໄປຕໍ່ລອງ ຫຼືວ່າຮ້ອງຟ້ອງຫຍັງໄດ້ທ່ານຜູ້ຊົມ. ແຕ່ວ່າກໍຕ້ອງຍອມຮັບເນາະວ່າມີແຮງງານທີ່ວ່າຜິດກົດໝາຍຈຳນວນຫຼາຍທີ່ວ່າລັກລອບເຂົ້າໄທຜ່ານທາງຊ່ອງທາງທຳມະຊາດເນາະ ເລື່ອງຂອງພົມແດນທີ່ມັນຕິດກັນທ່ານຜູ້ຊົມ. ສະຫຼຸບແລ້ວກໍຄື ເຖິງແມ້ວ່າມາເລເຊຍ ແລ້ວກໍອິນໂດເນເຊຍນັ້ນຈະມີຄ່າແຮງຂັ້ນຕ່ຳທີ່ວ່າສູງກວ່າໄທເນາະ ແຕ່ວ່າສຳລັບແຮງງານລາວ, ກຳປູເຈຍ ແລ້ວກໍພະມ້າ, ໄທນັ້ນຄືເປົ້າໝາຍທີ່ວ່າຄຸ້ມຄ່າທີ່ສຸດ ແລ້ວກໍສະດວກສະບາຍທີ່ສຸດໃນເລື່ອງຂອງການເດີນທາງ, ຄ່າໃຊ້ຈ່າຍ, ພາສາ, ວັດທະນະທຳ ແລ້ວກໍເລື່ອງຂອງເຄືອຂ່າຍເນາະ ການຊອກຫາງານ ແລ້ວກໍມີໂອກາດໃນການເຮັດວຽກ ການຊອກຫາງານທີ່ວ່າຫຼາກຫຼາຍທ່ານຜູ້ຊົມ ແລ້ວກໍອາດຈະເຂົ້າໄປແບບຜິດກົດໝາຍກໍມີທ່ານຜູ້ຊົມ ຈຶ່ງເຮັດໃຫ້ໄປສະດວກສະບາຍ ເປັນທາງເລືອກທຳອິດເນາະ ທີ່ວ່າເລືອກເຂົ້າມາທີ່ປະເທດໄທແທນທີ່ຈະໄປອິນໂດເນເຊຍ ແລ້ວກໍມາເລເຊຍທ່ານຜູ້ຊົມ. ປະເດັນຕໍ່ມາກໍຄືເງິນທີ່ແຮງງານຈາກສາມປະເທດເຫຼົ່ານີ້ສົ່ງກັບຄືນທີ່ບ້ານເກີດເນາະ ກໍຄືແຮງງານເຫຼົ່ານີ້ກໍເປັນໜຶ່ງໃນບົດບາດທີ່ວ່າສຳຄັນໃນການສົ່ງເງິນກັບບ້ານເກີດ, ຊຶ່ງກາຍເປັນລາຍໄດ້ຫຼັກຂອງຄອບຄົວຕົນເອງເນາະ ແລ້ວກໍເປັນສົ່ງຜົນຕໍ່ກັບເສດຖະກິດລະດັບຊາດ ທ່ານຜູ້ຊົມ. ກໍຄືເງິນມັນໝູນວຽນແມ່ນບໍ່? ແຮງງານຈາກຄົນລາວທີ່ວ່າໄປທຳງານທີ່ປະເທດໄທ ສົ່ງເງິນມາໃຫ້ຄອບຄົວທີ່ ສປປ ລາວ ກໍເອົາມາເກື້ອໜູນລ້ຽງດູຄອບຄົວ ແລ້ວກໍເງິນເຫຼົ່ານີ້ກໍໝູນວຽນສະພັດໃນລະບົບຂອງເສດຖະກິດບໍ່ ທ່ານຜູ້ຊົມ? ເຊິ່ງມັນກໍສົ່ງຜົນເນາະກັບເສດຖະກິດລະດັບຊາດ. ເຊິ່ງທະນາຄານແຫ່ງປະເທດໄທລະບຸວ່າ ໃນປີ 2566 ທ່ານຜູ້ຊົມ ມີການສົ່ງເງິນກັບຄືນສູ່ປະເທດເນາະ ກໍຄືສາມປະເທດເຫຼົ່ານີ້ ທ່ານຜູ້ຊົມ ຫຼາຍກວ່າ 110,000 ລ້ານບາດ ທ່ານຜູ້ຊົມ, ໂດຍແບ່ງເປັນແຮງງານມຽນມາເນາະ 60,000 ລ້ານບາດ, ແຮງງານກຳປູເຈຍ 30,000 ລ້ານບາດ ແລ້ວກໍແຮງງານຈາກ ສປປ ລາວ 20,000 ລ້ານບາດເນາະ ທີ່ວ່າສົ່ງເງິນກັບຄືນທີ່ປະເທດບ້ານເກີດຂອງຕົນ ທ່ານຜູ້ຊົມ. ເຊິ່ງເງິນຈຳນວນເຫຼົ່ານີ້ກໍໃຊ້ໃນການດຳລົງຊີບຂອງຄອບຄົວ, ລົງທຶນໃນການກະເສດ, ສ້າງບ້ານກໍມີເນາະ, ດັ່ງທີ່ເຮົາເບິ່ງຢູທູບກໍເຫັນເນາະວ່າມີແຮງງານຈຳນວນຫຼາຍແຫຼະ ທີ່ວ່າມາທຳງານທີ່ປະເທດໄທ ແລ້ວກໍສົ່ງເງິນໄປລ້ຽງດູ, ສົ່ງລູກຮຽນ ທ່ານຜູ້ຊົມ. ບາງຄົນກໍໄດ້ບ້ານເນາະ, ໄດ້ສ້າງບ້ານແປງເຮືອນກໍມີ ທ່ານຜູ້ຊົມ. ເຊິ່ງກໍໄດ້ວ່າເປັນທີ່ເພິ່ງແທ້ໆເນາະ ສຳລັບປະເທດໄທກັບແຮງງານຈາກສາມປະເທດ ທ່ານຜູ້ຊົມ. ແລະ ປະເດັນສຸດທ້າຍກໍຄື ຖ້າຫາກວ່າບໍ່ມີປະເທດໄທເປັນທີ່ເພິ່ງໃນການທຳງານເນາະ, ແຮງງານເຫຼົ່ານີ້ຈະເປັນແນວໃດ ທ່ານຜູ້ຊົມ? ກໍແນ່ນອນເນາະ, ແຮງງານຈາກລາວ, ກຳປູເຈຍ ແລ້ວກໍມຽນມາ ທີ່ວ່າເດີນທາງໄປທຳງານທີ່ປະເທດໄທນັ້ນ ກໍຄືເປັນໂອກາດເນາະ ໃນການເລີ່ມຊີວິດໃໝ່, ເປັນໂອກາດໃນການດຳລົງຊີວິດ, ສົ່ງເງິນກັບຄືນສູ່ຄອບຄົວເນາະ, ຄືເປັນຄວາມຫວັງ. ຖ້າວ່າບໍ່ມີປະເທດໄທ, ແຮງງານເຫຼົ່ານີ້ຈະເກີດຜົນກະທົບຫຼາຍດ້ານ ທ່ານຜູ້ຊົມ. ເຊັ່ນວ່າໜຶ່ງເລີຍກໍຄືການວ່າງງານ ຫຼືວ່າມີລາຍໄດ້ທີ່ໜ້ອຍ ຖ້າວ່າທຳງານໃນປະເທດຂອງຕົນເອງ ທ່ານຜູ້ຊົມ. ຕະຫຼາດແຮງງານໃນປະເທດນັ້ນກໍຍັງບໍ່ສາມາດຮອງຮັບແຮງງານໄດ້ເປັນຈຳນວນຫຼາຍ ທ່ານຜູ້ຊົມ. ກໍອາດຈະມີການວ່າງງານເນາະ, ເຖິງວ່າຈະໄດ້ງານທຳ ກໍຄ່າແຮງກໍບໍ່ໄດ້ສູງ ທ່ານຜູ້ຊົມ. ສອງກໍຄືສ່ຽງຕໍ່ການຍ້າຍຖິ່ນຖານແບບຜິດກົດໝາຍໄປປະເທດອື່ນເນາະ, ເຊັ່ນວ່າໄປມາເລເຊຍ ດັ່ງທີ່ແມັກໄດ້ກ່າວໄປ ກໍອາດຈະເປັນທາງເລືອກເນາະ ຖ້າວ່າບໍ່ມີໄທ ທ່ານຜູ້ຊົມ, ເກົາຫຼີໃຕ້ ຫຼືແມ້ແຕ່ສ່ຽງເດີນທາງໄປໄກເຖິງຢູໂຣບເນາະ ດ້ວຍຊ່ອງທາງທີ່ວ່າຜິດກົດໝາຍ ທ່ານຜູ້ຊົມ. ແຕ່ວ່ານີ້ກໍຄືຄວາມຍາກລຳບາກ ແລະກໍຄວາມສ່ຽງເນາະ ຖ້າວ່າບໍ່ມີໄທ ທ່ານຜູ້ຊົມ. ແລະສາມກໍຄືສົ່ງຜົນຕໍ່ກັບຄອບຄົວທີ່ວ່າເພິ່ງພາລາຍໄດ້ຈາກການທີ່ມາທຳງານທີ່ປະເທດໄທ. ເງິນທີ່ສົ່ງກັບບ້ານນັ້ນກໍຈະຂາດຫາຍໄປ ທ່ານຜູ້ຊົມ, ເຊິ່ງເຮັດໃຫ້ຄອບຄົວນັ້ນລຳບາກເນາະ. ກໍເວົ້າເຖິງເລື່ອງຂອງປາກທ້ອງ ແລະກໍອະນາຄົດຂອງສະມາຊິກໃນຄອບຄົວເນາະ, ເຊັ່ນວ່າລູກນ້ອຍທີ່ຕ້ອງເພິ່ງພາເງິນນີ້ ທີ່ວ່າຈະຕ້ອງຈ່າຍຄ່າເລົ່າຮຽນ ທ່ານຜູ້ຊົມ, ເຊິ່ງມັນກໍອາດຈະສົ່ງຜົນກະທົບ ກໍຄືເປັນບັນຫາໃຫຍ່ເນາະ. ແຮງງານ 400,000 500,000 ຄົນໃນປະເທດໄທ ກໍຄືມັນຈະກະທົບເປັນວົງກວ້າງຫຼາຍກວ່ານັ້ນອີກ ທ່ານຜູ້ຊົມ, ເພາະວ່າຄົນທີ່ເພິ່ງພາເງິນຈາກແຮງງານ 400,000 ຄົນນີ້ ມັນມີຄົນໃນຄອບຄົວແມ່ນບໍ່ ທ່ານຜູ້ຊົມ? ສຸດທ້າຍກໍຄືເສດຖະກິດຂອງປະເທດຕົນເອງນັ້ນ ອາດຈະມີຜົນກະທົບ ກໍຄືຊົບເຊົາລົງບໍ່ຫຼາຍກໍໜ້ອຍ ທ່ານຜູ້ຊົມ. ແນ່ນອນເນາະວ່າເງິນທີ່ແຮງງານເຫຼົ່ານີ້ສົ່ງກັບ 60,000 ລ້ານ ແລ້ວກໍກຳປູເຈຍ 30,000 ລ້ານ, ລາວ 20,000 ລ້ານບາດນີ້ ກໍຄືມັນເປັນເມັດເງິນທີ່ວ່າໝູນວຽນເນາະ, ກໍຄືເປັນໝູນວຽນລະດັບປະເທດເນາະ, ດັ່ງທີ່ແມັກໄດ້ກ່າວໄປ ທ່ານຜູ້ຊົມ. ເງິນທີ່ສົ່ງມາກໍມາໃຊ້ຈ່າຍໃນປະເທດຕົ້ນທາງເນາະ, ອາດຈະເຮັດໃຫ້ເສດຖະກິດນັ້ນຊົບເຊົາລົງໄປ. ເຖິງວ່າຈະບໍ່ຫຼາຍຫຍັງເນາະ, ແຕ່ມັນກໍມີຜົນ ທ່ານຜູ້ຊົມ, ກໍຄືບໍ່ຫຼາຍກໍໜ້ອຍ. ດັ່ງນັ້ນ ປະເທດໄທຈຶ່ງບໍ່ໄດ້ເປັນພຽງແຕ່ທີ່ເພິ່ງສຳລັບແຮງງານຈາກສາມປະເທດເນາະ, ແຕ່ວ່າຍັງເປັນແຫຼ່ງຂັບເຄື່ອນເສດຖະກິດລະດັບພູມິພາກ ທ່ານຜູ້ຊົມ, ແລະກໍແຮງງານຈາກລາວ, ມຽນມາ ແລະກຳປູເຈຍເນາະ ກໍມີບົດບາດທີ່ສຳຄັນໃນການທີ່ຂັບເຄື່ອນເສດຖະກິດໄທອີກມິຕິໜຶ່ງ ທ່ານຜູ້ຊົມ. ແນ່ນອນແຫຼະວ່າ ຖ້າເປັນແຮງງານທີ່ມີທັກສະ ມີຝີມືເນາະ ກໍຕ້ອງເປັນຄົນໄທເນາະ ທີ່ວ່າສຶກສາສະເພາະທາງ ແລ້ວກໍເປັນຫົວໜ້າໃນຕຳແໜ່ງງານຕ່າງໆ ທີ່ວ່າເປັນຄົນຄຸມງານຫັ້ນແຫຼະ. ແຕ່ວ່າຖ້າເປັນແຮງງານທີ່ວ່າເປັນແຮງງານດິບເນາະ ທີ່ວ່າຕ້ອງໃຊ້ແຮງງານລ້ວນໆນີ້ ກໍອາດຈະມີການເພິ່ງພາແຮງງານຈາກສາມປະເທດນີ້ ທ່ານຜູ້ຊົມ. ກໍເວົ້າໄດ້ວ່າໄທກໍເປັນທີ່ເພິ່ງ ແລ້ວກໍໄທກໍຕ້ອງການແຮງງານເຫຼົ່ານີ້ ທ່ານຜູ້ຊົມ, ເຊິ່ງກໍເປັນເລື່ອງທີ່ມັນກໍແຟໆເນາະ, ແລ້ວກໍເປັນເລື່ອງທີ່ວ່າຍັງດີທີ່ວ່າຍັງມີປະເທດໄທເປັນທີ່ເພິ່ງ ໃນຍາມທີ່ເສດຖະກິດຂອງປະເທດເຫຼົ່ານີ້ ເວົ້າໄດ້ວ່າບໍ່ຄ່ອຍດີບໍ່ ທ່ານຜູ້ຊົມ. ກໍປະມານນີ້ກໍແລ້ວກັນ ສຳລັບເລື່ອງຂອງໃນ EP ນີ້ ທ່ານຜູ້ຊົມທີ່ວ່າຟັງຢູ່ ມີຄວາມເຫັນຕົວໃດຢາກຈະມາແລກປ່ຽນໂອ້ລົມກັນກໍເຕັມທີ່ເນາະ ເພາະວ່າແມັກກໍຢາກໄດ້ມຸມມອງຂອງທ່ານຜູ້ຊົມທີ່ວ່າຟັງຢູ່ ແລ້ວກໍ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.